ສສ ຫວຽດນາມ ໄດ້ນຳເຂົ້າໄຟຟ້າຈາກ ສປປ ລາວ ແມ່ນພຸ່ງສູງຂຶ້ນ ຫຼັງໂຄງການພະລັງງານທົດແທນໃໝ່ໄດ້ເລີ່ມເດີນເຄື່ອງ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງ ສສ ຫວຽດນາມ ກໍຄືນຳເຂົ້າໄຟຟ້າຈາກ ສປປ ລາວ ແມ່ນພຸ່ງສູງຂຶ້ນ ຫຼັງໂຄງການພະລັງງານທົດແທນໃໝ່ໄດ້ເລີ່ມເດີນເຄື່ອງໃນປະເທດຫວຽດນາມ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ Lao Experts. ການນຳເຂົ້າໄຟຟ້າຈາກ ສປປ ລາວ ສູ່ ສສ ຫວຽດນາມ ໃນໄຕມາດທຳອິດຂອງປີ 2026 ແມ່ນພຸ່ງສູງຂຶ້ນເກືອບ 120% ຍ້ອນການເປີດນຳໃຊ້ໂຄງການພະລັງງານທົດແທນ ແລະ ການຂະຫຍາຍສາຍສົ່ງຂ້າມພົມແດນ, ເຊິ່ງເປັນການສ້າງຄວາມໝັ້ນຄົງດ້ານພະລັງງານ ເພື່ອຮອງຮັບກັບຄວາມຕ້ອງການທີ່ວ່າເພີ່ມສູງຂຶ້ນຢ່າງຕໍ່ເນື່ອງໃນຫວຽດນາມ. ອີງຕາມຂໍ້ມູນຈາກລັດວິສາຫະກິດໄຟຟ້າຫວຽດນາມ ກໍຄື EVN ກໍຄືປະລິມານການນຳເຂົ້າໄຟຟ້າຈາກ ສປປ ລາວ ກໍຄືບັນລຸເຖິງ 2.92 ຕື້ກິໂລວັດໂມງ ໃນໄຕມາດທຳອິດ, ເຊິ່ງກວມເອົາ 3.8% ຂອງຜົນຜະລິດໄຟຟ້າທັງໝົດ, ໂດຍເພີ່ມຂຶ້ນຢ່າງກ້າວກະໂດດຈາກ 1.33 ຕື້ກິໂລວັດໂມງ ໃນໄລຍະດຽວກັນຂອງປີກາຍ. ປັດໄຈຫຼັກທີ່ວ່າຊຸກຍູ້ໃຫ້ການນຳເຂົ້າເພີ່ມຂຶ້ນ ແມ່ນມາຈາກການເລັ່ງພັດທະນາໂຄງການພະລັງງານທົດແທນໃນ ສປປ ລາວ ຊ່ວງປີ 2025 ບວກກັບການປັບປຸງໂຄງລ່າງພື້ນຖານສາຍສົ່ງລຽບຕາມຊາຍແດນ ທີ່ຊ່ວຍເພີ່ມຂີດຄວາມສາມາດໃນການສົ່ງກະແສໄຟຟ້າເຂົ້າສູ່ ສສ ຫວຽດນາມ ໄດ້ຢ່າງມີປະສິດທິພາບ. ນັບຮອດທ້າຍປີ 2025 ລັດຖະບານ ແລະ ກະຊວງອຸດສາຫະກຳ ແລະ ການຄ້າຂອງຫວຽດນາມ ໄດ້ອະນຸມັດແຜນການນຳເຂົ້າໄຟຟ້າ 47 ໂຄງການໃນ ສປປ ລາວ ທີ່ມີກຳລັງການຜະລິດກໍຄື 8,260 ເມກາວັດ. ໃນນັ້ນ, ໂຄງການທີ່ວ່າເດີນເຄື່ອງຜະລິດທາງການຄ້າ ແລະ ຈ່າຍໄຟແລ້ວ ກໍຄືມີກຳລັງການຜະລິດລວມຢູ່ທີ່ 2,379 ເມກາວັດໃນປີກາຍ, ເຊິ່ງເພີ່ມຂຶ້ນຈາກ 1,700 ເມກາວັດໃນປີ 2024. ໜຶ່ງໃນໂຄງການພົ້ນເດັ່ນທີ່ຫາກໍເປີດນຳໃຊ້ທ້າຍເດືອນທັນວາ 2025 ແມ່ນໂຄງການໂຮງໄຟຟ້າພະລັງງານລົມສະຫວັນ 1 ໄລຍະທີ 1 ກໍຄືພັດທະນາໂດຍກຸ່ມບໍລິສັດ TNT ບໍລິສັດເອກະຊົນຊັ້ນນຳຂອງ ສສ ຫວຽດນາມ, ເຊິ່ງຄາດວ່າຈະສະໜອງໄຟຟ້າໃຫ້ກັບຕາໜ່າງແຫ່ງຊາດຂອງຫວຽດນາມໄດ້ເຖິງ 0.9 ຕື້ກິໂລວັດໂມງຕໍ່ປີ. ນອກຈາກນີ້ຍັງມີການເປີດນຳໃຊ້ສາຍສົ່ງໄຟຟ້າ ກໍຄື 220 ກິໂລໂວນ ຄວາມຍາວເກືອບ 81 ກິໂລແມັດ ໃນເດືອນພະຈິກປີ 2025 ທີ່ຜ່ານມາ ທີ່ຊ່ວຍຮັກສາສະຖຽນລະພາບໃນການສົ່ງໄຟຟ້າຈາກເຂື່ອນໃນ ສປປ ລາວ ໄປຍັງແຂວງແງະອານ ແລະ ລະບົບສາຍສົ່ງແຫ່ງຊາດຂອງຫວຽດນາມ. ພາຍໃຕ້ແຜນການຮ່ວມມືລະຫວ່າງສອງລັດຖະບານ, ຄາດວ່າກຳລັງການນຳເຂົ້າໄຟຟ້າຈະເພີ່ມຂຶ້ນເປັນ 5,000 ເມກາວັດ ພາຍໃນປີ 2030 ຕາມແຜນພັດທະນາພະລັງງານສະບັບເລກທີ 8 ຂອງ ສສ ຫວຽດນາມ ແລະ ກໍອາດຈະເພີ່ມຂຶ້ນເຖິງ 11,000 ເມກາວັດ ພາຍໃນປີ 2050 ເຊິ່ງຈະສາມາດຜະລິດໄຟຟ້າໄດ້ປະມານ 37 ຕື້ກິໂລວັດໂມງຕໍ່ປີ. ເພື່ອຮອງຮັບກັບການຂະຫຍາຍຕົວດັ່ງກ່າວ, ກະຊວງອຸດສາຫະກຳ ແລະ ການຄ້າຂອງ ສສ ຫວຽດນາມ ຍັງໄດ້ກຳນົດເພດານລາຄາຮັບຊື້ໄຟຟ້າ ກໍຄືໄຟຟ້າໃໝ່ຈາກ ສປປ ລາວ ທີ່ຈະເລີ່ມບັງຄັບໃຊ້ກັບໂຮງໄຟຟ້າການຄ້າໃນວັນທີ 31 ທັນວາເປັນຕົ້ນໄປ, ໂດຍກຳນົດລາຄາສູງສຸດຢູ່ທີ່ 6.95 ເຊັນສະຫະລັດຕໍ່ກັບກິໂລວັດໂມງ ສຳລັບພະລັງງານນ້ຳ ແລະ ກະພະລັງງານລົມ ແລະ ຕໍ່ມາກໍຄື 7.02 ເຊັນສະຫະລັດຕໍ່ກິໂລວັດໂມງ ສຳລັບໂຮງງານໄຟຟ້າທີ່ເປັນຖ່ານຫີນເນາະ. ອັນນີ້ກໍຄືເນື້ອໃນຂອງຂ່າວ. ນັບວ່າເປັນອີກບາດກ້າວໜຶ່ງທີ່ສຳຄັນໃນການຂະຫຍາຍຕາໜ່າງເລື່ອງຂອງການຂາຍໄຟຟ້າອອກໄປນອກປະເທດຂອງ ສປປ ລາວເນາະ, ເຊິ່ງວ່າມື້ກ່ອນເຮົາກໍນຳສະເໜີໄປເລື່ອງຂອງສາຍສົ່ງທີ່ສົ່ງໄປຫາປະເທດຈີນເນາະ ທີ່ວ່າຢູ່ທາງພາກເໜືອຂອງລາວ. ເຊິ່ງນີ້ກໍແມ່ນໜຶ່ງໃນແຜນຍຸດທະສາດຂອງ ສປປ ລາວ ທີ່ຈະກ້າວຂຶ້ນສູ່ ກໍຄືສິ່ງທີ່ເປັນເປົ້າໝາຍຂອງ ສປປ ລາວ ກໍຄື Battery of Asia ເນາະ, ເຊິ່ງວ່າອັນນີ້ເປັນສິ່ງທີ່ເຮົາຄາດຫວັງ ແລະ ກະກຳລັງຢູ່ໃນຊ່ວງລິເລີ່ມເນາະ, ກໍຄືອີກບໍ່ນານກະຈະປະສົບຄວາມສຳເລັດໃນດ້ານນີ້ຢ່າງແນ່ນອນ, ເພາະວ່າໃນປັດຈຸບັນ ສປປ ລາວ ຂອງເຮົາກໍຄືຂາຍໄຟຟ້າໄປແລ້ວເຈັດປະເທດ, ເຊິ່ງວ່າໄປໄກສຸດກໍຄືສິງກະໂປ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄື GDP ຂອງ ສປປ ລາວ ຫຼືວ່າ Q1 ເຕີບໂຕເຖິງ 5.5% ເຊິ່ງວ່າລັດກຳລັງມຸ່ງໜ້າທີ່ຈະສ້າງເສດຖະກິດເອກະລາດ ກຽມຮັບມືກັບເງິນເຟີ້ ແລະ ລາຄານ້ຳມັນທີ່ພຸ່ງສູງຂຶ້ນແບບບໍ່ຢຸດໃນປັດຈຸບັນ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ Lao Experts. ເສດຖະກິດຂອງ ສປປ ລາວ ສະແດງສັນຍານຟື້ນຕົວຢ່າງແຂງແກ່ນ ດ້ວຍຕົວເລກການຂະຫຍາຍຕົວຂອງ GDP ເຖິງ 5.5% ໃນໄຕມາດທຳອິດຂອງປີ 2026 ສວນກະແສກັບວິກິດໂລກ. ລັດຖະບານມຸ່ງເປົ້າກໍຄືສ້າງເສດຖະກິດເອກະລາດ ເພື່ອສ້າງທຶນສະສົມ, ແກ້ໄຂໜີ້ສິນ ແລະ ກະກຽມຮັບມືກັບສິ່ງທ້າທາຍຈາກອັດຕາເງິນເຟີ້ ລວມເຖິງລາຄານ້ຳມັນທີ່ກຳລັງເພີ່ມສູງຂຶ້ນ. ຜົນສຳເລັດດັ່ງກ່າວໄດ້ຖືກລາຍງານໃນກອງປະຊຸມສະຫຼຸບແຜນພັດທະນາເສດຖະກິດສັງຄົມ ແລະ ງົບປະມານແຫ່ງລັດປະຈຳງວດທີ 1 ເຊິ່ງຈັດຂຶ້ນໃນວັນທີ 21 ເມສາ 2026 ທີ່ຜ່ານມາ ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງການເງິນ. ນອກຈາກການເຕີບໂຕຂອງ GDP ທີ່ເປັນໜ້າພໍໃຈແລ້ວ, ສປປ ລາວ ຍັງສາມາດທີ່ຈະຄວບຄຸມອັດຕາເງິນເຟີ້ສະເລ່ຍໃນໄຕມາດທຳອິດໃຫ້ຢູ່ທີ່ລະດັບ 7% ເຊິ່ງຫຼຸດລົງຢ່າງຫຼວງຫຼາຍເມື່ອທຽບກັບຕົວເລກ 13.1% ໃນໄລຍະດຽວກັນຂອງປີທີ່ຜ່ານມາ. ພ້ອມດຽວກັນນັ້ນ, ການຈັດເກັບລາຍຮັບກໍສາມາດທີ່ຈະບັນລຸເປົ້າເຖິງ 112% ຂອງແຜນການງວດທຳອິດ, ທຽບໃສ່ໄລຍະດຽວກັນກໍເພີ່ມຂຶ້ນ 15%. ໃນຂະນະທີ່ລາຍຈ່າຍປະຕິບັດໄດ້ພຽງ 41% ເຊິ່ງສະທ້ອນໃຫ້ເຫັນເຖິງປະສິດທິພາບໃນການບໍລິຫານຈັດການງົບປະມານທີ່ຮັດກຸມ ແລະ ກໍມີວິໄນຫຼາຍຂຶ້ນ. ຕົວເລກເສດຖະກິດມະຫາພາກທີ່ເປັນບວກເຫຼົ່ານີ້ ຖືວ່າເປັນບາດກ້າວທີ່ເລີ່ມຕົ້ນທີ່ສຳຄັນສຳລັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ກໍຄືຕັ້ງແຕ່ປີ 2026 ຈົນຮອດປີ 2030. ທ່ານ ສັນຕິພາບ ພົມວິຫານ ໄດ້ເນັ້ນຢ້ຳເຖິງຍຸດທະສາດການສ້າງບາດລ້ຽວໃໝ່ ໂດຍຖືເອົາຫຼັກການສ້າງເສດຖະກິດເອກະລາດ ແລະ ກໍເປັນເຈົ້າຕົນເອງເປັນຫົວໃຈສຳຄັນ ເພື່ອຮັບປະກັນໃຫ້ລາຍຮັບພາຍໃນກຸ້ມລາຍຈ່າຍປົກກະຕິ ແລະ ສ້າງສ່ວນເກີນດຸນ ສຳລັບສະສົມໄວ້ຊຳລະໜີ້ສິນທັງພາຍໃນ ແລະ ຕ່າງປະເທດ. ແນໃສ່ສ້າງຄວາມຍືນຍົງທາງດ້ານງົບປະມານ ແລະ ເພີ່ມພູມຄຸ້ມກັນທີ່ເຂັ້ມແຂງເພື່ອຮັບມືກັບຄວາມບໍ່ແນ່ນອນໃນອະນາຄົດ. ເຖິງຢ່າງໃດກໍຕາມ, ທ່າມກາງຕົວເລກທີ່ສົດໃສ, ພາກລັດຍັງຄົງເຝົ້າລະວັງຢ່າງໃກ້ຊິດ, ຍ້ອນວ່າເສດຖະກິດລາວຍັງຄົງມີຄວາມອ່ອນໄຫວຕໍ່ກັບປັດໄຈພາຍນອກ, ໂດຍສະເພາະເລື່ອງຂອງວິກິດສົງຄາມຢູ່ຕາເວັນອອກກາງທີ່ຍັງສືບຕໍ່ແກ່ຍາວ. ສິ່ງທ້າທາຍໃຫຍ່ທີ່ກຳລັງຈະມາເຖິງໃນໄຕມາດທີ 2 ແມ່ນແນວໂນ້ມອັດຕາເງິນເຟີ້ທີ່ອາດຈະດີດຕົວສູງຂຶ້ນອີກຄັ້ງໜຶ່ງ, ເຊິ່ງເປັນຜົນພວງມາຈາກລາຄານ້ຳມັນເຊື້ອໄຟໃນຕະຫຼາດໂລກທີ່ວ່າປັບຕົວສູງຂຶ້ນເປັນເທົ່າຕົວ ຕັ້ງແຕ່ທ້າຍເດືອນມີນາເປັນຕົ້ນມາ. ປັດໄຈດັ່ງກ່າວຈະສົ່ງຜົນກະທົບໂດຍກົງຕໍ່ກັບຕົ້ນທຶນການຜະລິດພາຍໃນ ແລະ ກໍອາດຈະຍູ້ໃຫ້ລາຄາສິນຄ້າອຸປະໂພກບໍລິໂພກ ລວມທັງຄ່າບໍລິການຕ່າງໆ ຖີບຕົວສູງຂຶ້ນຕາມລຳດັບ, ເຊິ່ງເປັນວຽກງານຮີບດ່ວນທີ່ທຸກພາກສ່ວນຕ້ອງໄດ້ຮ່ວມກັນຄົ້ນຄວ້າຫາທາງອອກ ເພື່ອທີ່ຈະຮັກສາທ່າແຮງການຂະຫຍາຍຕົວຂອງເສດຖະກິດໃນປີ 2026 ໃຫ້ບັນລຸຕາມເປົ້າໝາຍທີ່ວາງໄວ້ຢ່າງແຂງແກ່ນ. ອັນນີ້ຄືເນື້ອໃນຂອງຂ່າວເນາະ, ຄືຕອນນີ້ເສດຖະກິດໂດຍລວມຂອງ ສປປ ລາວ ກໍຖືວ່າຟື້ນຕົວມາໃນລະດັບທີ່ວ່າດີ ແລະ ກໍມີແນວໂນ້ມທີ່ຈະເຕີບໂຕໄວຂຶ້ນກວ່າເດີມ. ແຕ່ຢ່າງໃດກໍຕາມ, ປັດໄຈພາຍນອກກໍເປັນອີກໜຶ່ງຜົນກະທົບທີ່ ສປປ ລາວ ເຮົາຍາກທີ່ຈະຫຼີກລ່ຽງ, ເນື່ອງຈາກວ່າ ສປປ ລາວ ຂອງເຮົາເພິ່ງພາການນຳເຂົ້າເປັນຫຼັກຢູ່ແລ້ວ. ຊ່ວງນີ້ຄ່າຄອງຊີບແມ່ນເພີ່ມຂຶ້ນຢ່າງເຫັນໄດ້ຊັດເຈນເນາະ, ກໍຄືຂໍໃຫ້ທຸກຄົນຊ່ວຍກັນໃຊ້ມາດຕະການເລື່ອງຂອງການປະຢັດໄປກ່ອນເນາະ, ເພາະວ່າເຮົາຍັງເຮັດຫຍັງບໍ່ໄດ້, ເພາະວ່າສ່ວນໃຫຍ່ເຮົານຳເຂົ້າຈາກຕ່າງປະເທດ, ໂດຍສະເພາະເລື່ອງຂອງນ້ຳມັນ, ລາຄາຕ່າງປະເທດຂຶ້ນ, ຢູ່ລາວເຮົາກໍໄດ້ຂຶ້ນຄືກັນ, ເຮັດຫຍັງບໍ່ໄດ້ເນາະ, ເພາະວ່າເພິ່ງພາການນຳເຂົ້າ 100% ຢູ່ແລ້ວ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.